ວັນນີ້ຊິພາມາຊົມວິວເສັ້ນທາງນີ້ລະຫວ່າງຫຼັກ 20 ອອກໃສ່ທາງແບ່ງຫຼັກ 20 ສູ່ເມືອງປາກກະດິງ. ໃນລະຫວ່າງນີ້ມັນຈະເປັນເສັ້ນພູຂອງເມືອງຄູນຄຳ ແຂວງຄຳມ່ວນ. ເພິ່ນກຳລັງບຸກເບີກເສັ້ນທາງເພື່ອໄປມາສະດວກ. ສາຍພູເຕັມໄປດ້ວຍທຳມະຊາດເດີພີ່ນ້ອງ. ບາງບ່ອນກໍມີນ້ຳຕົກຕາດ ພຸ້ນໄກໆ ຈະເບິ່ງບໍ່ເຫັນ. ນີ້ມັນເປັນທົ່ງກວ້າງ ທົ່ງນາ ທຳມະຊາດຫຼາຍ ເພາະມັນເປັນຈຸດຊົມວິວຂອງເມືອງຄູນຄຳ. ທຳມະຊາດເມືອງຄູນຄຳ. ເຮົາເບິ່ງໄປຈະເຫັນໝົດ ແຂວງຄຳມ່ວນ. ຕົວນີ້ຈະເປັນເສົາແບບໂດຍທຳມະຊາດເລີຍ ເຕັມດ້ວຍໝອກອ້ອມຮອບ ກັບສາຍພູທີ່ຍາວມາແຕ່ພຸ້ນ ແຕ່ມາສຸດທີ່ທົ່ງເມືອງນີ້.